ກອງປະຊຸມສະໄໝສາມັນເທື່ອທີ 7 ສະພາປະຊາຊົນແຂວງບໍລິຄຳໄຊ ຊຸດທີ 1 ໄດ້ໄຂຂຶ້ນໃນຕອນເຊົ້າວັນທີ 30 ກໍລະກົດ 2019 ຢູ່ຫ້ອງປະຊຸມສະພາປະຊາຊົນແຂວງ ພາຍໃຕ້ການເປັນປະທານຂອງທ່ານ ປະລິນຍາເອກ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງບໍລິຄຳໄຊ, ເປັນກຽດເຂົ້າຮ່ວມຂອງທ່ານ ປະລິນຍາເອກ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ. ທ່ານທີ່ນັບຖື ແລະ ຮັກແພງ, ກອງປະຊຸມຄັ້ງນີ້ຈະໄດ້ດຳເນີນເປັນເວລາ 3 ວັນ ເພື່ອສຸມໃສ່ພິຈາລະນາຕົກລົງບັນຫາສຳຄັນທີ່ເປັນພື້ນຖານຂອງແຂວງ ດັ່ງນີ້: ພິຈາລະນາຮັບຮອງເອົາບົດລາຍງານຂອງທ່ານເຈົ້າແຂວງ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີ 2019 ແລະ ການສະເໜີດັດແກ້ລາຍຈ່າຍຈາກບ້ວງເງິນລື່ນແຜນປີ 2018. ພິຈາລະນາຮັບຮອງເອົາການອະທິບາຍຊີ້ແຈງຂອງພະແນກການທີ່ກ່ຽວຂ້ອງ ຕາມການສະເໜີຂອງຄະນະປະຈຳສະພາປະຊາຊົນແຂວງ. ໃນກອງປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 6 ເດືອນຕົ້ນປີ, ທິດທາງແຜນການ ແລະ ການດັດແກ້ບ້ວງເງິນລື່ນແຜນປະຈຳປີ 2018 ຈາກທ່ານເຈົ້າແຂວງແຂວງບໍລິຄຳໄຊ. ຜົນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 6 ເດືອນຕົ້ນປີ 2019. ໜຶ່ງ, ດ້ານການປະຕິບັດແຜນລາຍຮັບ ປີ 2019 ລັດຖະບານໄດ້ມອບຄາດໝາຍດ້ານລາຍຮັບທັງໝົດໃຫ້ແຂວງຂອງພວກເຮົາມີ 866.53 ຕື້ກີບ, ໃນນັ້ນພູດສູນກາງ 671.57 ຕື້ກີບ, ພູດທ້ອງຖິ່ນ 194.96 ຕື້ກີບ. ໃນ 6 ເດືອນຕົ້ນປີ 2019 ແຂວງໄດ້ຈັດຕັ້ງເປົ້າເກັບລາຍຮັບທັງໝົດໃຫ້ໄດ້ 429.45 ຕື້ກີບ, ໃນນັ້ນພູດສູນກາງ 335.77 ຕື້ກີບ ແລະ ພູດທ້ອງຖິ່ນ 93.68 ຕື້ກີບ. ປະຕິບັດຕົວຈິງໄດ້ທັງໝົດ 385.10 ຕື້ກີບ, ສົມທຽບໃສ່ແຜນບັນລຸພຽງ 89.67 ສ່ວນຮ້ອຍ, ທຽບໃສ່ແຜນການປີໄດ້ 44.44 ສ່ວນຮ້ອຍ, ທຽບໃສ່ໄລຍະດຽວກັນປີຜ່ານມາໄດ້ 83.27 ສ່ວນຮ້ອຍ. ໃນນັ້ນພູດສູນກາງປະຕິບັດໄດ້ 283.48 ຕື້ກີບ, ທຽບໃສ່ແຜນ 6 ເດືອນຕົ້ນປີໄດ້ 84.43 ສ່ວນຮ້ອຍ, ທຽບໃສ່ແຜນປີ 42.21 ສ່ວນຮ້ອຍ. ພູດຂອງທ້ອງຖິ່ນປະຕິບັດໄດ້ 101.62 ຕື້ກີບ, ທຽບໃສ່ແຜນ 6 ເດືອນຕົ້ນປີລື່ນ 7.94 ຕື້ກີບ, ເທົ່າກັບ 108.47 ສ່ວນຮ້ອຍ, ສົມທຽບໃສ່ແຜນປີບັນລຸ 52.54 ສ່ວນຮ້ອຍ. ສຳລັບເງິນເກີນແຜນປີ 2018 ທີ່ສູນກາງໄດ້ແບ່ງໃຫ້ແຂວງຈຳນວນ 13.251 ລ້ານກີບ ຫຼື ເພິ່ນໃຫ້ແຂວງນຳໃຊ້ 60 ສ່ວນຮ້ອຍ. ໃນນັ້ນໄດ້ແບ່ງອອກເປັນສອງບ່ວງໃຊ້ຈ່າຍດັ່ງມີລາຍລະອຽດຄື: ໜຶ່ງ, ບ່ວງທີໜຶ່ງ ຈຳນວນເງິນ 6,744.58 ລ້ານກີບ ນຳໃຊ້ເຂົ້າໃນວຽກງານດັ່ງນີ້: ແບ່ງໃຫ້ຂັ້ນເມືອງທີ່ສາມາດເກັບລາຍຮັບໄດ້ເກີນແຜນຈຳນວນ 1,788.37 ລ້ານກີບ, ແບ່ງໃຫ້ກຳລັງປ້ອງກັນຊາດປ້ອງກັນຄວາມສະຫງົບຈຳນວນ 2,000 ລ້ານກີບ, ແບ່ງຮັບໃຊ້ວັນສ້າງຕັ້ງແຂວງຄົບຮອບ 35 ປີ ຈຳນວນ 1,808.02 ລ້ານກີບ, ເງິນຊຸກຍູ້ຊ່ວຍໜູນວຽກຈຳເປັນຂອງແຂວງຈຳນວນ 1,148.19 ລ້ານກີບ. ບ່ວງທີສອງ ຈຳນວນ 6,506.42 ລ້ານກີບ ໄດ້ມີແຜນຈັດສັນໃສ່ໂຄງການລົງທຶນຂອງລັດດັ່ງນີ້: ໂຄງການຈຸດສຸມຂອງແຂວງ 34.39 ສ່ວນຮ້ອຍ ມີ 12 ໂຄງການ ຈຳນວນ 2,238 ລ້ານກີບ. ເພື່ອຊຳລະໜີ້ມີ 44.40%, ມີ 30 ໂຄງການ ຈຳນວນ 2,888.42 ລ້ານກີບ, ໂຄງການອື່ນໆ 21.21% ມີ 15 ໂຄງການ ຈຳນວນ 1,380 ລ້ານກີບ. ກອງປະຊຸມນີ້ແມ່ນຈະໄດ້ຮັບຮອງເອົານິຕິກຳຂອງແຂວງ ຄື ຮັບຮອງເອົາຂໍ້ຕົກລົງວ່າດ້ວຍລະບຽບການຄຸ້ມຄອງການລົງທຶນດ້ານການປູກຝັງ ແລະ ລ້ຽງສັດ ຮູບແບບ 1+2+3 ແລະ ຂໍ້ຕົກລົງວ່າດ້ວຍລະບຽບການຄຸ້ມຄອງນະໂຍບາຍ ແລະ ລາຄາຫົວໜ່ວຍຊົດເຊີຍການພັດທະນາອ່າງຫ້ວຍສຽດເຂດ 1 ເນື້ອທີ່ 37.9 ເຮັກຕາ, ພິຈາລະນາຮັບຮອງເອົາບັນຫາສຳຄັນຂອງແຂວງ ແລະ ສະມາຊິກສະພາຈະໄດ້ເຈາະຈີ້ມບັນຫາສຳຄັນຂອງການພັດທະນາເສດຖະກິດສັງຄົມຂອງແຂວງຈາກພະແນກການຕ່າງໆ.